ທຸກຄົນເນາະ ມື້ນີ້ຄືແບບມາໂລຕັສໜອງຄາຍ ແລ້ວບັງເອີນມາເຈີພີ່ສາວເນາະທຸກຄົນເນາະ ມາເຈີເອື້ອຍເນາະ ທີ່ແບບຢູ່ບ້ານດຽວກັນເນາະ. ສະຫວັດດີເນາະ. ສະຫວັດດີຄ່ະ. ເລີຍມານັ່ງລົມກັນໜ້ອຍໜຶ່ງເນາະທຸກຄົນ. ໂອກາດໜ້າເພິ່ນຈະພາໄປທ່ຽວ ເພາະວ່າເພິ່ນຢູ່ທີ່ນີ້ເນາະທຸກຄົນ ເພິ່ນເອົາສາມີຢູ່ນີ້. ພໍດີອັນມື້ນີ້ບັນຍາກາດ ເມື່ອວານນີ້ກັບມື້ນີ້ນະ ຄັກໆ ນີ້ແຫຼະ ເພິ່ນວ່າໃຫ້ເບິ່ງ ບັນຍາກາດເຢັນເນາະ ຊ່ວງນີ້ເນາະ. ເຢັນແລ້ວ ເຂົາປ່ອຍຄວັນແລ້ວມັນມີນ້ຳ ອໍ ອັນນັ້ນອອກ. ອັນຊື່ຫຍັງເກາະ ຊື່ຫຍັງເກາະ ອີຫຍັງວະ ຊື່ສະຖານທີ່ທີ່ເພິ່ນແນະນຳນະ ຈື່ບໍ່ໄດ້. ຫຍັງເກາະ ທະເລໝອກຫວາ ແມ່ນເກາະ? ບໍ່ແມ່ນ. ເອີຍ ເຂົາຮ້ອງໝອກຊື່ໆ ເພາະມັນເປັນໝອກເດ້. ຄາເฟ่ອີຫຍັງຫວາ? ໂອ້ ເປັນຄາເฟ่ແມ່ນບໍ່? ເປັນຄາເฟ่ ເດີໆ. ນີ້ເນາະ ເພິ່ນກໍຈະຮູ້ສະຖານທີ່ຫຼາຍເນາະ ເພາະວ່າເພິ່ນມາໃຊ້ຊີວິດຢູ່ທີ່ນີ້ເນາະທຸກຄົນ. ຄັກເດ້ ມັນເປັນສູບເປັນຊຸມໃຫ້ເຮົາ. ອໍ ເດີ ບັດເອື້ອຍອັນຕູ້ມາແລ້ວຈະເອົາໃຫ້ເບິ່ງ. ໂອ້ ງາມເນາະ. ເຮລໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວວອນໄດ້ເດີນທາງມາຮອດໂລຕັສໜອງຄາຍແລ້ວເດີທຸກຄົນເນາະ. ສາວວອນຈະມາຊື້ເຄື່ອງເນາະທຸກຄົນ ເປັນຄັ້ງແລກທີ່ສາວວອນມາສະຖານທີ່ນີ້ເນາະທຸກຄົນເນາະ. ມາເບິ່ງນຳກັນວ່າບັນຍາກາດທາງດ້ານໃນເນາະ ຈະເປັນແນວໃດເນາະ. ອຸ້ຍ ສາວວອນຕື່ນເຕັ້ນເນາະ ເນື່ອງຈາກວ່າສາວວອນມາຄົນດຽວເດີທຸກຄົນ ຈ້າງລົດຕຸກໆມາເນາະ. ອ່ະ ດຽວເຮົາຈະເຂົ້າໄປທາງດ້ານໃນເນາະ ວ່າຈະເປັນແນວໃດເນາະທຸກຄົນເນາະ. ໄປກັນເລີຍທຸກຄົນ. ໂອ້ ນີ້ເນາະທຸກຄົນເນາະ ອັນນີ້ກໍຈະເປັນແບບວ່າ ເປັນລໍ້ແບບວ່າໄປຊື້ເຄື່ອງເນາະທຸກຄົນເນາະ ໄປຍ່າງຊື້ຂອງ ກໍຈະແບບເອົາລໍ້ແບບເພິ່ນເອົາເຄື່ອງມາໄວ້ລົດເນາະ ເພິ່ນກໍຈະເອົາໄວ້ສະຖານທີ່. ໂອ້ ນີ້ເນາະທຸກຄົນ ຄັ້ງແລກເນາະ. ເນາະ ມີລົດຕຸກໆ ເວລາເຮົາຈະກັບໄປແບບດ່ານໜອງຄາຍຊີ້ ເຮົາກໍແບບອອກມາຈ້າງລົດຕຸກໆຢູ່ຈຸດນີ້ໄດ້ເນາະທຸກຄົນ. ດຽວເຮົາຈະເຂົ້າໄປເບິ່ງທາງດ້ານໃນເນາະ ວ່າຈະເປັນແນວໃດເນາະທຸກຄົນ. ອັນນີ້ຄືເປັນອັດສະວັນເນາະທຸກຄົນເນາະ. ອັດສະວັນ ໂຫ ແບບເຄື່ອງນຸ່ງຫຼາຍແຮງທຸກຄົນ. ໂຫ ດຽວເຮົາຈະຍ່າງເຂົ້າໄປທາງດ້ານໃນໂລຕັສເນາະ ຈະເປັນແນວໃດ. ດຽວຈະຊື້ຂອງໄປຝາກນ້ອງອັນນານຳທຸກຄົນ. ຊື້ເຂົ້າໜົມເນາະທຸກຄົນເນາະ. ນີ້ເຂົ້າໄປເລີຍ. ວ້າວ ກວ້າງໃຫຍ່ ໂອ້ ກວ້າງໃຫຍ່ເລີຍທຸກຄົນ. ສາວວອນດ້ວຍຄວາມທີ່ແບບມາຄັ້ງແລກເນາະ ກໍບໍ່ຮູ້ວ່າອີ່ຫຍັງຢູ່ຈຸດໃດຈຸດໃດຈັ່ງຊີ້ນະ. ມັນກໍຈະເບິ່ງໄປເລື້ອຍໆເນາະທຸກຄົນເນາະ. ໂອ້ ກວ້າງແຮງ. ກວ້າງທຸກຄົນ ກວ້າງໃຫຍ່. ບໍ່ຮູ້ວ່າຊິຊື້ຫຍັງເນາະທຸກຄົນເນາະ. ໂອ້ ອັນນີ້ຄືລົດ ໜ້າຈະລົດທຳຄວາມສະອາດເນາະທຸກຄົນ ບໍ່ແນ່ໃຈ ໜ້າຈະແມ່ນ. ອນບໍ່ຮູ້ວ່າຊິຊື້ຫຍັງເນາະທຸກຄົນເນາະ. ດຽວເຮົາຈະເອົາລໍ້ກ່ອນເນາະ ເອົາລົດເຂັນເນາະທຸກຄົນເນາະ. ແລ້ວກໍຈະມາເອົາລົດເຂັນຢູ່ນີ້ ແລ້ວກໍຈະໄປຊື້ຂອງກັນທຸກຄົນ. ໄປທຸກຄົນ ເຮົາກໍໄດ້ລົດແລ້ວ ແລ້ວເຮົາກໍຈະໄປເລາະຊື້ຂອງກັນທຸກຄົນ ວ່າເຮົາຊິໄດ້ຫຍັງ. ໂອ້ ໂອ້ໂຫ ວ້າວ. ສາວອນເຂົ້າໄປໂລຕັສແລ້ວເນາະທຸກຄົນ ແຕ່ວ່າບໍ່ໄດ້ຫຍັງທຸກຄົນ. ດຽວສາວອນຈະລອງຍ່າງເລາະເບິ່ງເນາະວ່າຈະໄດ້ຫຍັງແດ່ເນາະທຸກຄົນ. ເສື້ອຜ້າເນາະທຸກຄົນ ມີຮ້ານຄຳນຳ ຮ້ານຄຳເຍົາວະລາດ. ໂຫ ເຫຼືອງອາລ່າມເລີຍທຸກຄົນເອີຍ ສວຍງາມ. ໂຫ ທຸກຄົນ ຮ້ານເສື້ອຜ້າແບບສວຍງາມ. ໂອ້ໂຫ ທຸກຄົນ ຈຸດນີ້ຄືແບບຂາຍເສື້ອຜ້າແບບຫຼາຍນະ ເສື້ອຜ້າແບບປີໃໝ່ເນາະທຸກຄົນເນາະ. ໂອ້ໂຫ ເຂົ້າກັບເທດສະການ. ວ້າວ ຈຸດນີ້ຈະເປັນຈຸດທີ່ກິນເຂົ້າເນາະ. ອໍ ເປັນຈຸດກິນເຂົ້າ ອາຫານເນາະທຸກຄົນເນາະ. ດຽວສາວອນຈະເລາະໄປອີກເນາະທຸກຄົນເນາະ. ດຽວເມື່ອຍໆແລ້ວຈຶ່ງຄ່ອຍກິນເຂົ້າ. ຕອນນີ້ແບບສາວອນອອກມາຂ້າງນອກແລ້ວເນາະທຸກຄົນ. ແບບຫ້າງແບບວ່າກໍຈະເຊື່ອມກັນນະທຸກຄົນ ແຕ່ບໍ່ຮູ້ວ່າເປັນຫ້າງອີ່ຫຍັງເລີຍ ອັນເບື້ອງນັ້ນເນາະທຸກຄົນເນາະ. ແບບວ່າເຊື່ອມກັນຫັ້ນແຫຼະ ໂລຕັສເນາະ ບໍ່ຮູ້ວ່າເພິ່ນເຊື່ອມຫຍັງ ຫ້າງຫຍັງແດ່ເນາະທຸກຄົນ. ດຽວຈະຍ່າງໄປທາງໂຊນດ້ານນີ້ເນາະ. ກວ້າງໃຫຍ່ນະທຸກຄົນ ຈົນແບບບໍ່ຮູ້ວ່າຈຸດໃດເປັນຈຸດໃດແລ້ວເນາະ. ໂຫ ທາງດ້ານນີ້ບໍ່ຮູ້ວ່າເປັນທາງດ້ານຫຼັງວ່າ ຫຼື ດ້ານໜ້າ ສາວອນກໍບໍ່ແນ່ໃຈເນາະ. ທຸກຄົນເນາະ ມື້ນີ້ຄືແບບສາວອນກໍບັງເອີນຍ່າງມາໂລຕັສເນາະ ມາໂລຕັສໜອງຄາຍ ແລ້ວບັງເອີນມາເຈີພີ່ສາວເນາະທຸກຄົນເນາະ ມາເຈີເອື້ອຍເນາະ ທີ່ແບບຢູ່ບ້ານດຽວກັນເນາະ. ສະຫວັດດີເນາະ. ສະຫວັດດີຄ່ະ. ອັນນີ້ຄືແບບເຈີຄົນຮູ້ຈັກທຸກຄົນ ເປັນບ້ານດຽວກັນເນາະທຸກຄົນເນາະ ເປັນແບບເອື້ອຍເນາະທຸກຄົນເນາະ. ບັງເອີນມາເຈີ ແລ້ວກໍເລີຍມານັ່ງລົມກັນໜ້ອຍໜຶ່ງເນາະທຸກຄົນ. ນີ້ເນາະ ເພິ່ນກໍແບບວ່າແນະນຳສະຖານທີ່ທ່ຽວໃຫ້ສາວອນເນາະ ແລ້ວກໍເພິ່ນເສຍດາຍ ຢາກພາໄປທ່ຽວເນາະ ເອົາໄວ້ໂອກາດໜ້າເພິ່ນຈະພາໄປທ່ຽວ. ເພາະວ່າເພິ່ນຢູ່ທີ່ນີ້ເນາະທຸກຄົນ ເພິ່ນເອົາສາມີຢູ່ນີ້. ພໍດີອັນມື້ນີ້ບັນຍາກາດ ມື້ວານນີ້ກັບມື້ນີ້ນະ ຄັກໆ ນີ້ແຫຼະ ເພິ່ນວ່າໃຫ້ເບິ່ງ ບັນຍາກາດເຢັນເນາະ ຊ່ວງນີ້ເນາະ. ເຢັນແລ້ວ ເຂົາປ່ອຍຄວັນແລ້ວມັນມີນ້ຳ ອໍ ອັນນັ້ນອອກ. ອັນຊື່ຫຍັງເກາະ? ຊື່ຫຍັງເກາະ? ອີ່ຫຍັງ? ຊື່ສະຖານທີ່ທີ່ເພິ່ນແນະນຳນະ ຈື່ບໍ່ໄດ້. ອີ່ຫຍັງເກາະ? ທະເລໝອກຫວາ? ແມ່ນຫຍັງເກາະ? ບໍ່ແມ່ນ. ເອີຍ ເຂົາຮ້ອງໝອກຊື່ໆ ເພາະມັນເປັນໝອກເດ້. ຄາເຟອີ່ຫຍັງຫວາ? ໂອ້ ເປັນຄາເຟແມ່ນບໍ່? ເປັນຄາເຟ. ເດີໆ ນີ້ເນາະ ເພິ່ນກໍຈະຮູ້ສະຖານທີ່ຫຼາຍເນາະ ເພາະວ່າເພິ່ນມາໃຊ້ຊີວິດຢູ່ທີ່ນີ້ເນາະທຸກຄົນ. ຄັກເດ້ ມັນເປັນຈຸເປັນຊຸມໃຫ້ເຮົາ. ອໍ ເດີ ບັດເອື້ອຍອັນຕູ້ມາແລ້ວຈະເອົາໃຫ້ເບິ່ງ. ໂອ້ ງາມເນາະ. ອັນນີ້ພວກເອື້ອຍຂຶ້ນໄປເທິງຊຸມນີ້ນະ. ນີ້ມັນ ເຂົາຈະມີຕູບມີອັນນັ້ນໃຫ້ເຮົາເບິ່ງ. ນີ້ ອໍ ຈະມີດອກບົວ ຂຶ້ນໄປນັ່ງ. ງາມ. ໂອ້ ຢາກໄປຖ່າຍຄລິບທຸກຄົນ ແບບເພິ່ນຈະແນະນຳເນາະ. ອໍ ເອົາໄປນັ່ງຈິບກາແຟເລ່ນ. ໂດຍ ໂດຍ ນີ້ເນາະ ເອີ ນີ້ທຸກຄົນເນາະ ມື້ໜ້າເພິ່ນກໍຈະພາເຮົາໄປທ່ຽວເນາະທຸກຄົນເນາະ. ມື້ໜ້າພາໄປທ່ຽວໄປດູເດີ. ໂດຍເນາະ. ຂອບໃຈເດີເອື້ອຍ. ອັນນີ້ເອື້ອຍຄຳເດີ ເພິ່ນຊື່ເອື້ອຍຄຳເນາະທຸກຄົນ. ມື້ໜ້າເດີ ຊິພາໄປທ່ຽວ. ຫັ້ນແຫຼະ ດຽວເພິ່ນຈະໄດ້ໄປຊື້ເຄື່ອງແລ້ວເນາະ ແບບວ່າ ໄດ້ພົບປະກັນ ແບບວ່າມື້ໃດຊິມາແລ້ວ ໂທຫາ ໂທຫາເອື້ອຍ. ໂອເຄ ໄລຫາເອື້ອຍ ແລ້ວເອື້ອຍຊິພາໄປ. ໂອເຄ ເອື້ອຍຊິນັດກັນຢູ່ນີ້ບໍ ເອື້ອຍຊິນັດກັນຢູ່ໃສບໍ. ໂດຍ ບອກເອື້ອຍ ເອື້ອຍໄປຮັບໄປຫາ. ເອື້ອຍເຮົາກໍແບບໃຈດີເນາະທຸກຄົນເນາະ. ໂອເຄ ໂຊກດີເນາະ ບາຍບາຍ. ນີ້ແຫຼະທຸກຄົນ ແບບສາວວອນກໍບັງເອີນມາເຈີເອື້ອຍເພິ່ນເນາະ ຢູ່ທີ່ນີ້ ແບບຕ່າງຄົນຕ່າງຍ່າງເລາະຊື້ເຄື່ອງເນາະ ກໍເລີຍແບບມາເຈີກັນ ແລ້ວເອື້ອຍເພິ່ນກໍທັກທາຍສາວວອນເນາະ ວ່າສາວວອນມາຫຍັງເນາະທຸກຄົນ. ສາວວອນກໍບອກເພິ່ນວ່າສາວວອນມາຄົນດຽວ ມາຄັ້ງແລກ ເພິ່ນກໍເລີຍແບບແນະນຳສາວວອນເນາະ ສະຖານທີ່ທ່ຽວທີ່ໜອງຄາຍເນາະທຸກຄົນ. ແຕ່ດ້ວຍເວລາ ດ້ວຍອີ່ຫຍັງຫຼາຍໆຢ່າງ ມັນເປັນຄັ້ງແລກນຳເນາະ ສາວວອນກໍຍັງບໍ່ທັນໄດ້ໄປໃສຫຼາຍບ່ອນເນາະທຸກຄົນ. ເອົາໄວ້ຮອບໜ້າເນາະ ຈະໃຫ້ເອື້ອຍເພິ່ນພາໄປທ່ຽວເນາະທຸກຄົນ. ນັ້ນແຫຼະ ດຽວສາວວອນກໍຈະໄປເລາະຕໍ່ເນາະທຸກຄົນເນາະ. ແບບທຸກຄົນ ກວ້າງໃຫຍ່ແຮງນະ ສາວວອນບໍ່ຮູ້ວ່າທາງໃດເປັນທາງໃດເນາະທຸກຄົນເນາະ. ມາທຸກຄົນ ຕອນນີ້ສາວວອນກໍ ມາທຸກຄົນ ຕອນນີ້ສາວວອນກໍກຳລັງຈະກິນເຂົ້າເນາະທຸກຄົນ ກິນເຝີນ້ຳຕົກ. ຢູ່ທີ່ໂລຕັສເນາະທຸກຄົນເນາະ ຢູ່ທີ່ໂລຕັສໜອງຄາຍເນາະ.ສາວວອນກິນເຂົ້າແລ້ວເນາະ ສາວວອນກໍຈະກັບບ້ານເລີຍທຸກຄົນ ຈະນັ່ງລົດຕຸກໆເນາະ ກັບໄປທີ່ດ່ານໜອງຄາຍ. ສຳລັບເຄື່ອງຂອງເນາະ ສາວວອນກໍຖືວ່າບໍ່ໄດ້ຫຍັງຫຼາຍເນາະທຸກຄົນ ມີແຕ່ໄດ້ເສື້ອຜ້າສອງໂຕເນາະທຸກຄົນ ແລ້ວກໍໄດ້ເຄື່ອງສຳອາງເລັກນ້ອຍ ແລ້ວກໍໄດ້ຊື້ເຄື່ອງທີ່ຕ້ອງການຊື້ເນາະ ເປັນເຄື່ອງໃຊ້ສ່ວນຕົວໜ້ອຍໜຶ່ງເນາະທຸກຄົນ. ຕອນນັ່ງລົດຕຸກໆຂາກັບເນາະ ສາວວອນບໍ່ໄດ້ອັດຄລິບຊ້ຳເດີທຸກຄົນ. ໄປມາສະດວກ ທາງງ່າຍ. ແມ່ນ ລົງແຕ່ວ່າໃກ້ສຸດລະ. ແມ່ນ. ສາວວອນໄດ້ນັ່ງລົດຕຸກໆຈາກໂລຕັສເນາະ ມາສະຖານີລົດເມ ແລ້ວກໍນັ່ງລົດເມມາຕໍ່ທີ່ດ່ານໜອງຄາຍເນາະ. ຕອນນີ້ສາວວອນກໍໄດ້ຮອດດ່ານໜອງຄາຍແລ້ວເດີເນາະ ແລ້ວສາວວອນກໍຈະໄດ້ໄປຈ້ຳກາ ຫຼືວ່າຈ້ຳປຶ້ມພາສະປອດນັ້ນເອງເນາະທຸກຄົນ ແລ້ວກໍຈະກັບຄືນມານັ່ງລົດເມຄັນເດີມນີ້ເນາະ ແລ້ວກໍເຮົາກໍຈະນັ່ງລົດເມຄັນນີ້ໄປຈົນຮອດດ່ານມິດຕະພາບ ໄປດ່ານລາວເນາະທຸກຄົນ. ຕອນນີ້ສາວວອນກໍຮອດຂົວມິດຕະພາບແລ້ວເດີເນາະ ນີ້ກໍຄືເປັນແມ່ນ້ຳຂອງເນາະ ຫຼືວ່າແມ່ນ້ຳໂຂງນັ້ນເອງເນາະ ສວຍງາມເນາະ ວິວງາມຫຼາຍນີ້ເນາະ. ສາວວອນກໍຈະເກັບພາບບັນຍາກາດປະມານນີ້ໃຫ້ທຸກຄົນໄດ້ເບິ່ງເດີເນາະ. ສາວວອນມາເມືອງໄທຄັ້ງນີ້ກໍຖືວ່າໄດ້ມີປະສົບການເນາະທຸກຄົນ. ນັ້ນແຫຼະ ເອົາໄວ້ມື້ໜ້າເນາະ ສາວວອນກໍຈະມາເມືອງໄທອີກແນ່ນອນທຸກຄົນ. ຝັ່ງນັ້ນຝັ່ງໄທ ແລ້ວຝັ່ງນີ້ເປັນຝັ່ງລາວທຸກຄົນ. ໂອ້ ນີ້ເນາະ ຂັ້ນກາງລະຫວ່າງແມ່ນ້ຳໂຂງ ຫຼືວ່າແມ່ນ້ຳຂອງນັ້ນເອງ. ເນາະ ຂົວມິດຕະພາບໄທລາວທຸກຄົນ. ເນາະທຸກຄົນ ຕອນນີ້ສາວອນກໍໄດ້ຮອດດ່ານມິດຕະພາບລາວໄທແລ້ວເນາະທຸກຄົນ. ຕອນນີ້ສາວອນກໍຈະກັບບ້ານແລ້ວເດີເນາະທຸກຄົນເນາະ. ເອົາໄວ້ໂອກາດໜ້າເນາະ ສາວອນກໍຈະມາທ່ຽວເມືອງໄທອີກເນາະທຸກຄົນ ມາທ່ຽວໜອງຄາຍ ອຸດອນອີກເນາະທຸກຄົນເນາະ. ຕອນນີ້ສາວອນກໍຈະກັບບ້ານກ່ອນເນາະທຸກຄົນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ສາວອນແດ່ເດີເນາະ. ສຳລັບໃຜທີ່ວ່າໃຈດີມີນ້ຳໃຈເນາະ ກໍສາມາດກົດປຸ່ມຊຸບເປີແຕງໄດ້ເນາະທຸກຄົນ. ທີ່ສຳຄັນຢ່າກົດຂ້າມໂຄສະນາເດີ. ເຈີກັນຄລິບຕໍ່ໄປເນາະທຸກຄົນ. ບາຍບາຍ.